ອຸຕຸເຕືອນ ມີພາຍຸນາລາກຳລັງເຄື່ອນທີ່ຢູ່ພາກເໜືອຫວຽດນາມ ຈະພາໃຫ້ມີຝົນຕົກໜັກຢູ່ແຂວງພາກເໜືອຫາພາກກາງຂອງລາວ. ກົມອຸຕຸນິຍົມ ແລະ ອຸທົກກະສາດ ພະແນກພະຍາກອນອາກາດ ແລະ ແຈ້ງເຕືອນໄພພະຍາກອນອາກາດ ວັນທີ 24 ສິງຫາ ຫາວັນທີ 25 ສິງຫາ 2026 ວ່າ ຮ່ອງຄວາມກົດດັນອາກາດຕ່ຳຍັງຈະສືບຕໍ່ພັດຜ່ານຢູ່ເຂດພາກເໜືອຂອງປະເທດລາວ, ປ່ອງເຂົ້າສູ່ລົມພາຍຸໝູນເຂດຮ້ອນນາລາຫົວທີ 19 ປະຈຳປີ 2026 ທີ່ກຳລັງເຄື່ອນທີ່ມາໃກ້ຝັ່ງທາງພາກເໜືອຂອງປະເທດຫວຽດນາມ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປຢູ່ໃນແຕ່ລະພາກ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ນ້ຳຖ້ວມຍື່ງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.